ເຈົ້າໜ້າທີ່ຕຳຫຼວດຂອງໄທບຸກຈັບແມ່ຄ້າຊາວລາວອາຍຸ 18 ປີ ຄາຮ້ານຂາຍຊີ້ນໝູ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການເຈົ້າໜ້າທີ່ຕຳຫຼວດຂອງໄທບຸກຈັບແມ່ຄ້າຊາວລາວອາຍຸ 18 ປີ ຄາຮ້ານຂາຍຊີ້ນໝູ. ເຜີຍກໍຄືວ່າຊາວລາວຄົນນີ້ເຮັດອາຊີບສະຫງວນຂອງໄທ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈຂ່າວສົດ. ໃນວັນທີ 13 ກຸມພາ 2026 ທີ່ຈັງຫວັດຊຸມພອນ ໄດ້ສັ່ງການໃຫ້ເຈົ້າໜ້າທີ່ທະຫານ, ຕຳຫຼວດ, ຝ່າຍປົກຄອງ ແລະ ສຳນັກງານຈັດຫາງານຈັງຫວັດຊຸມພອນ ລົງກວດກາການເຮັດວຽກຂອງຄົນຕ່າງດ້າວໃນເຂດຕຳບົນດອນຢາງ. ເຈົ້າໜ້າທີ່ໄດ້ຮ່ວມກັນຈັບກຸມນາງຕ່າຍ ເຊິ່ງເປັນແມ່ຄ້າຊາວລາວອາຍຸ 18 ປີ ພ້ອມຂອງກາງ ຊີ້ນໝູສົດມູນຄ່າ 60 ບາດ ຢູ່ແຜງຂາຍຊີ້ນໝູແຫ່ງໜຶ່ງ ໃນພື້ນທີ່ໝູ່ 1 ຕຳບົນຄອງຢາງ ອຳເພີປ່າຖິ້ວ ຈັງຫວັດຊຸມພອນ. ການກວດສອບພົບວ່ານາງຕ່າຍເປັນຄົນລາວເຂົ້າມາຂາຍຊີ້ນໝູ. ເມື່ອກວດສອບໃບອະນຸຍາດເຮັດວຽກ ພົບວ່າມີໃບອະນຸຍາດໃຫ້ຢູ່ໃນປະເທດໄດ້ຮອດວັນທີ 31 ເມສາ 2025 ແຕ່ບໍ່ສາມາດສະແດງໃບອະນຸຍາດເຮັດວຽກ ຫຼືວ່າ Work Permit ຕໍ່ເຈົ້າໜ້າທີ່ໄດ້. ຄຳສາລະພາບຂອງນາງຕ່າຍໃຫ້ການວ່າ ຕົນເອງມາເຮັດວຽກຢູ່ຮ້ານຂາຍຊີ້ນໝູດັ່ງກ່າວ ໂດຍເຮັດໜ້າທີ່ຂາຍຊີ້ນ, ຮັບເງິນ ແລະ ທອນເງິນໃຫ້ລູກຄ້າ. ເຮັດໄດ້ມາປະມານ 6 ຫາ 7 ເດືອນ ແລະ ໄດ້ຮັບຄ່າຈ້າງມື້ລະ 351 ບາດ ຈາກນາຍຈ້າງທີ່ເປັນຄົນໄທ. ເຊິ່ງໃນປັດຈຸບັນນີ້ ຊາວລາວດັ່ງກ່າວຖືກແຈ້ງຂໍ້ຫາໜັກສອງຂໍ້ຫາຄື ເປັນຄົນຕ່າງດ້າວເຮັດວຽກໂດຍບໍ່ມີໃບອະນຸຍາດເຮັດວຽກ, ເນື່ອງຈາກການຂາຍເຄື່ອງໜ້າຮ້ານເປັນອາຊີບສະຫງວນທີ່ຫ້າມຄົນຕ່າງດ້າວເຮັດເດັດຂາດຕາມກົດໝາຍໄທ. ແລະ ຂໍ້ທີສອງ ເປັນຄົນຕ່າງດ້າວຢູ່ໃນລາຊະອານາຈັກໂດຍບໍ່ມີໃບອະນຸຍາດ ຫຼື ໃບອະນຸຍາດໝົດອາຍຸຖືກເບີກຖອນ. ເຊິ່ງໃນປັດຈຸບັນນີ້ ເຈົ້າໜ້າທີ່ກໍໄດ້ຄວບຄຸມຕົວສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນ ສພ ບ້ານມາບອຳມະລິດ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະ ສຳລັບແຮງງານລາວທີ່ຢູ່ໃນໄທ, ວຽກຢືນຂາຍເຄື່ອງໜ້າຮ້ານ ແມ່ນໜຶ່ງໃນອາຊີບທີ່ກົດໝາຍໄທສະຫງວນໄວ້ໃຫ້ຄົນໄທເຮັດເທົ່ານັ້ນ. ຍົກເວັ້ນບາງກໍລະນີທີ່ວ່າຕ້ອງມີນາຍຈ້າງຄອຍກຳກັບ ແລະ ເຮັດຕາມເງື່ອນໄຂພິເສດ. ແລະ ການທີ່ຢືນຂາຍເຄື່ອງໜ້າຮ້ານໂດຍກົງ ອາດຈະສ່ຽງຖືກຈັບຄືກັບກໍລະນີນີ້. ແລະ ໃນປັດຈຸບັນ ຂ່າວທີ່ເຈົ້າໜ້າທີ່ຕຳຫຼວດຂອງໄທຈັບແຮງງານລາວທີ່ວ່າເຮັດອາຊີບຜິດກົດໝາຍຢູ່ໃນໄທ ກໍຖືວ່າມີໃຫ້ເຫັນຖີ່ຂຶ້ນເລື້ອຍໆ, ໂດຍສະເພາະກໍແມ່ນແຮງງານທີ່ໄປບໍ່ຖືກຕ້ອງ, ແຮງງານທີ່ລັກລອບໄປ ຫຼືວ່າແຮງງານທີ່ໃຊ້ພາສະປອດໄປເຮັດວຽກຢູ່ໃນໄທ ແລ້ວກໍຖືກຈັບເຮັດອາຊີບສະຫງວນຂອງໄທ. ຕາມທີ່ເຮົາສັງເກດເບິ່ງເນາະ, ແຮງງານທີ່ຖືກຈັບຢູ່ໃນໄທສ່ວນຫຼາຍກໍຈະມັກເປັນແຮງງານທີ່ໄປບໍ່ຖືກຕ້ອງ, ເພາະວ່າບໍ່ມີການສຶກສາຫາອາຊີບ ຫຼືວ່າສຶກສາຂໍ້ມູນວ່າອາຊີບໃດເຮັດໄດ້ ອາຊີບໃດເຮັດບໍ່ໄດ້. ແລະ ແຮງງານທີ່ໄປຖືກຕ້ອງຕາມກົດໝາຍ ຫຼືວ່າໄປໂດຍ MOU ນີ້ ສ່ວນຫຼາຍຈະບໍ່ຄ່ອຍມີບັນຫາຫຍັງນະທ່ານຜູ້ຊົມ. ແນວໃດກໍຕາມ, ສຳລັບແຮງງານລາວທີ່ຢູ່ໃນໄທ, ບໍ່ວ່າຈະເປັນແຮງງານທີ່ໄປຖືກຕ້ອງບໍ່ຖືກຕ້ອງກໍຕາມແຕ່, ຄວນສຶກສາອາຊີບສະຫງວນຂອງໄທເອົາໄວ້ໃຫ້ດີ, ເພາະວ່າການທີ່ເຮົາເຮັດອາຊີບສະຫງວນຂອງໄທນັ້ນ ເຮົາມີຄວາມສ່ຽງທີ່ຈະຖືກຈັບຫຼາຍທ່ານຜູ້ຊົມ. ແລະ ທ່ານຜູ້ຊົມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວທີ່ກ່ຽວຂ້ອງກັບຢາເສບຕິດ ທີ່ວ່າເຈົ້າໜ້າທີ່ຕຳຫຼວດແຂວງຈຳປາສັກໄດ້ກັກຕົວຊາວສິງກະໂປ ແລະກະຄົນລາວນຳກັນແດ່ເນາະ. ດຽວເຮົາໄປເບິ່ງໃນຂ່າວນີ້ນຳກັນກ່ອນ, ເຊິ່ງວ່າຂ້າພະເຈົ້າໄດ້ມາຈາກເພຈໜັງສືພິມລາວພັດທະນາ. ປກສ ແຂວງຈຳປາສັກ ລາຍງານໃນວັນທີ 13 ກຸມພາ 2025 ວ່າ ໃນວັນທີ 31 ມັງກອນ 2026 ເວລາ 10 ໂມງ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ຮັບຜູ້ຖືກຫາຈາກເຈົ້າໜ້າທີ່ປະຈຳສະໜາມບິນສາກົນປາກເຊ ແຂວງຈຳປາສັກ ໜຶ່ງຄົນ ຊື່ທ້າວ ສານສີ ວິພາຈິ ອາຍຸ 60 ປີ, ສັນຊາດສິງກະໂປ, ເຊື້ອຊາດສິງກະໂປ, ພ້ອມຂອງກາງຢາເສບຕິດເຮໂລອິນ ຈຳນວນ 4 ກິໂລກັບ 2 ກຣາມ ແລະ ເຄື່ອງຕິດຕົວໂທລະສັບຍີ່ຫໍ້ຊຳຊຸງສີດຳໜຶ່ງໜ່ວຍ, ເງິນໂດລາຈຳນວນ 200 ໂດລາ, ເງິນມາເລເຊຍ, ອັງກິດ, ເງິນກີບ 300,500 ກີບ, ໂມ່ງໜຶ່ງໜ່ວຍ, ວີຊາໜຶ່ງຫົວ ແລະ ບັດປະຈຳຕົວ. ນອກຈາກນັ້ນ ປກສ ປາກເຊ ຍັງໄດ້ຈັບຕົວຍິງສາວພ້ອມຂອງກາງຄໍລາເຈນປະສົມສານເສບຕິດ 33 ຊອງ. ປກສ ແຂວງຈຳປາສັກ ລາຍງານວ່າ ໃນວັນທີ 3 ກຸມພາ 2026 ເວລາ 15 ໂມງ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ລົງມ້າງຄະດີຢູ່ເຂດບ້ານພູມ່ວງ ນະຄອນປາກເຊ ແຂວງຈຳປາສັກ ໄດ້ກັກຕົວຜູ້ຖືກຫາໜຶ່ງຄົນ ຊື່ນາງ ຄຳກ້ຽວ ອາຍຸ 23 ປີ, ສັນຊາດລາວ, ເຊື້ອຊາດລາວ, ອາຊີບກຳມະກອນ ບ້ານກາງ ນະຄອນປາກເຊ ແຂວງຈຳປາສັກ ພ້ອມເຄື່ອງຂອງກາງຢາເສບຕິດຄໍລາເຈນ 33 ຊອງ, ໂທ ໂທລະສັບຍີ່ຫໍ້ໄອໂຟນສີຂາວໜຶ່ງໜ່ວຍ, ເງິນກີບ 2,800,000 ກີບ, ໂມງໜຶ່ງໜ່ວຍ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ ເຊິ່ງວ່າກ່ຽວຂ້ອງກັບຢາເສບຕິດ. ໜຶ່ງກໍຄືວ່າສາມາດຍຶດຊາວສິງກະໂປ ທີ່ວ່າລັກລອບຂົນສານເສບຕິດເປັນປະເພດເຮໂຣອິນ 4 ກິໂລກັບ 2 ກຣາມເນາະ, ອັນນີ້ກໍຖືວ່າຖືກຈັບໄປ. ແລະ ນອກຈາກນັ້ນກໍຍັງມີການຈັບກຸມຍິງສາວອາຍຸ 23 ປີ ເຊິ່ງວ່າເປັນຄົນລາວ ລັກລອບຂາຍຄໍລາເຈນ. ຖ້າເວົ້າເຖິງຄໍລາເຈນ ຫຼືວ່າຢາເສບຕິດຕ່າງໆຢູ່ໃນລາວ, ຂ້າພະເຈົ້າກໍນຳສະເໜີໄປຫຼາຍ EP. ມັນຖືວ່າເປັນເລື່ອງທີ່ແຍກຍາກ, ແຍກລະຫວ່າງໄວລຸ້ນກັບຢາເສບຕິດ ແຍກອອກຈາກກັນນີ້ນະ ຍາກແຮງເນາະ. ເພາະວ່າທຸກມື້ນີ້ ໃນຮ້ານເຫຼົ້າຮ້ານເບຍຕ່າງໆ ຢູ່ໃນນະຄອນຫຼວງວຽງຈັນນີ້ເນາະ ຫຼືວ່າຢູ່ໃນບ້ານ ຕາມບ້ານຕ່າງໆນີ້ນະ ກໍມັກຈະມີການປາຕີ້ຄໍລາເຈນເນາະ. ຮ້ານເຫຼົ້າຮ້ານເບຍ ຫຼືວ່າເທັກບານີ້ແຮ່ງບໍ່ໃຫ້ເວົ້າເລີຍເນາະ, ຖືວ່າກຳລັງລະບາດໜັກໃນປັດຈຸບັນ, ໂດຍສະເພາະໄວລຸ້ນອາຍຸ 10 ປາຍຫາ 20 ປາຍ ໃກ້ 30 ກໍຍັງມີຄືກັນເນາະ ສຳລັບມົ້ວສຸມຢາເສບຕິດພວກນີ້. ອັນນີ້ຖືວ່າເປັນເລື່ອງທີ່ໜ້າເປັນຫ່ວງ, ຈັ່ງໃດກໍຂໍໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງລົງໄປເກັບກຳຂໍ້ມູນ ແລ້ວກະປາບປາມຢາເສບຕິດນີ້ໃຫ້ມັນຫຼຸດນ້ອຍຖອຍລົງຈາກສັງຄົມລາວໄປເທື່ອລະກ້າວ. ແລະ ຂ້າພະເຈົ້າຈະຕິດຕາມຂ່າວນີ້, ຖ້າຫາກວ່າມີຫຍັງຄືບໜ້າ ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທ່ານຜູ້ຊົມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່ ແລະ ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News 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 Talk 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 the News. ນຳສະເໜີໂດຍຄົນລາວ ເຈົ້າຂ່າວຈາກເບື້ອງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ.